ະບາຍດີ, ຕໍ່ຈາກບົດຮຽນຕົວເກົ່າຫັ້ນ ພວກເຮົາຊິມາເລີ່ມນຳສະເໜີອີກບາດໜຶ່ງເນາະ ເພື່ອໃຫ້ສ້າງໃຫ້ມັນງ່າຍຂຶ້ນເນາະ. ໂອເຄ, ເຮົາຊິເລີ່ມຕົ້ນກັນເລີຍ, ເຮົາຊິໄປເລີ່ມ New Project ອີກ New Project. ໂອເຄ, ກົດຕົວນີ້ເນາະ New Project ເລືອກ Java ເລືອກ Java Web Java Web ແລ້ວກໍ Web Application ກໍ Next ເນາະ. ຕົວຢ່າງຊິໃສ່ຈັ່ງຊີ້, ຕົວຢ່າງວ່າໃສ່ຊື່ project ວ່າຫຍັງກໍ ເອົາເດ Hello Web ຕົວຢ່າງ. ໂອເຄ Hello Web ເອົາງ່າຍໆເນາະ. ນີ້ເຮົາຍັງບໍ່ທັນໄດ້ໃສ່ຫຍັງ, ເຮົາໃສ່ Glassfish ເນາະ ຫຍັງຕ່າງໃສ່ ກົດ Next ເໝືອນເດີມໆນີ້ເນາະ. Framework ເຮົາຊິແນະນຳໄປຕື່ມໃນອະນາຄົດເນາະ. ໂອເຄ, ເຮົາຊິມາສ້າງໃຫ້ໄວກວ່າເກົ່າຫັ້ນເນາະ. ໂອເຄ, ຈາກນັ້ນເນາະ ອາຈານຊິປິດຕົວເກົ່າທີ່ມັນເບິດເນາະ, ປິດຕົວເກົ່ານີ້. ເຮົາຊິໄດ້ Hello Web ທີ່ນີ້ມາສະແດງຜົນ, ເຮົາຊິເຫັນໃນນີ້ເນາະ. ໂອເຄ, ທີນີ້ ເສັດແລ້ວ. ໂອເຄ, ເຮົາຊິເອົາຕົວນີ້ອອກໄປເລີຍເນາະ. ໂອເຄ, ເຮົາຕ້ອງເຫັນ ເຮົາຊິໄດ້ page ຕົວນີ້ມາເໝືອນເດີມເນາະ. ໂອເຄ, ອັນນີ້ເຮົາຊິມາສ້າງ form ກັນໄປເລີຍເນາະ. ການສ້າງ form ນີ້ເນາະ ຕົວຢ່າງວ່າເຮົາຊິໃສ່ຫຍັງດີລະ? ໃສ່ຊື່ຂອງມັນ ຊື່ວ່າຫຍັງກໍ entry ເນາະ data ຈັ່ງຊີ້ເປັນຕົ້ນ. ໂອເຄ, entry data. ເຮົາຊິສ້າງ form ເຮົາບໍ່ໄດ້ ເຮົາກົດ shift ເນາະ, ກົດ control ແລ້ວກໍ shift ເນາະ ແລ້ວກໍເລກ 8 ເນາະ. ເຮົາຈະໄດ້ຕົວນີ້ຂຶ້ນມາເນາະ. ຢ່າລືມເດີວ່າກົດຈັ່ງຊີ້ເນາະ, ກົດ control ເນາະ CTRL ບວກໃຫ້ shift ເນາະ ບວກໃຫ້ເລກ 8 ເນາະ. ເຮົາຊິໄດ້ຕົວນີ້ຂຶ້ນມາເນາະ ຂອງ HTML palette ຂຶ້ນມາເນາະ. ໂອເຄ, ຢູ່ຂ້າງເບື້ອງຂວາມືເນາະ. ຈາກນັ້ນເຮົາຊິເລີ່ມເຫັນວ່າເຮົາຊິສ້າງ form ເຮົາກໍຄລິກໃສ່ບ່ອນ form ນີ້ເລີຍເນາະ. ເຮົາຈະເຫັນ form ຢູ່ນີ້ເນາະ, form ຢູ່ນີ້ ເຮົາເອົາ form ຕົວນີ້ມາເລີຍເນາະ. ໃນນີ້ຄລິກໃສ່ນີ້ເລີຍ. ໂອເຄ, ເອົາ drag ອອກມາໃສ່ເລີຍ. Action ເຮົາຊິໃສ່ວ່າ response ເນາະ, response ເນາະ, ໃສ່ method get ເນາະ. ໂອເຄ, name ນີ້ເຮົາຊິໃສ່ຕົວຢ່າງວ່າ input form ວ່າ input form. ໂອເຄ, ແລ້ວກົດໂອເຄເນາະ. ເຮົາຊິໄດ້ມາທັນທີເນາະ ຕົວນີ້ເນາະ. ໂອເຄ, ເຮົາຊິໄດ້ form ຕົວນີ້ມາທັນທີ. ໂອເຄ, here ເນາະ response ເນາະ action response ບາງເທື່ອກໍໃສ່ .jsx ເນາະ, ເຮົາຊິໃສ່ສົ່ງຫາເນາະ. Response form action input form ເຮົາຊິໄດ້ຕົວນີ້. ຫຼັງຈາກນັ້ນເຮົາຊິສ້າງຕົວຢ່າງວ່າ enter your names. ໂອເຄ, ເຮົາໃສ່ຕົວນີ້ ເຮົາຊິເອົາຫຍັງ input text input ມາ ເຮົາດຶງມາໃສ່ເລີຍເນາະ. ໂອເຄ, ໃນນີ້ເຮົາຊິໃສ່ name ຂອງມັນຊື່ວ່າ name ເນາະ, value ບໍ່ມີຫຍັງເນາະ, ໃສ່ໃນນີ້ເປັນ text ເນາະ, input type ເປັນ text. ເຮົາກົດໂອເຄປຶບເນາະ, ເຮົາຈະໄດ້ຕົວນີ້ມາເນາະ, input type text name ເທົ່າກັບ name value ບໍ່ມີເນາະ. ໂອເຄ, ກົດ enter ເນາະ. ຈາກນັ້ນເຮົາຊິສ້າງ button ເນາະ. ໂອເຄ, ເຮົາກໍເຫັນປຸ່ມ button ຢູ່ໃນອັນນີ້ເນາະ HTML form ນີ້ເນາະ ຄລິກໃສ່ນີ້ເນາະ ປຶບເນາະ, ເຮົາກໍໃສ່ເປັນ submit ແລ້ວກໍ submit. ໂອເຄ, value ໃສ່ເຂົ້າມາ ອັນນ່າ ເອົາຫຍັງນີ້ ກົດເຂົ້າມາ submit ກໍແລ້ວກັນ. ໂອເຄ, ໂອເຄ, ເຮົາຊິໄດ້ form ຕົວນີ້ມາເນາະ. ໂອເຄ, ລຽບຮ້ອຍເນາະ, form ຕົວນີ້ລຽບຮ້ອຍແລ້ວເນາະ. ປິດ form ກັນຄັກແນ່ເນາະ. Yeah, ປິດ form. ໂອເຄ, ປິດ form ເນາະ, ເປີດ form ປິດ form ກັນໄປເນາະ. ໂອເຄ, ເຮົາມາລອງ run ເບິ່ງ form ຕົວນີ້ກໍແລ້ວກັນ. ໂອເຄ, run form, run file. ໂອເຄ, take sometimes maybe. ໂອເຄ, ຕົວນີ້ເປັນຕົວ shows ເນາະ. ຮົາຮູ້ດີ ເຮົາກໍວ່າຊິໄດ້ຫຍັງ ເຮົາໄດ້ຟອມຕົວນັ້ນຂຶ້ນມາເນາະ ມີຊື່ວ່າອີ່ຫຍັງນີ້ ເຮົາຊິໄດ້ຊື່ວ່າ entry data ແລ້ວກໍ enter your name ກໍໄດ້ພຸ້ນມາເນາະ. ໂອ້ ໃຊ້ເວລາໜ້ອຍໜຶ່ງ. ໂອເຄ ເຮົາຊິໄດ້ຟອມຕົວນີ້ຂຶ້ນມາ ເອົາເຂົ້າມານະເນາະ ເຮົາຊິໄດ້ຟອມຕົວ entry data. ໂອເຄ ໃນນີ້ ເຮົາຊິໄປສ້າງໄຟລ໌ JSP ອີກຕົວໜຶ່ງເນາະ. ເຮົາເຂົ້າໄປຫາ source ເນາະ source ເນາະ ມີຫຍັງວາງຢູ່ ກົດເມົາສ໌ຂ້າງຂວາບອກເປັນ JSP ເນາະ ສ້າງ JSP ເນາະ ໂອ້ ສ້າງເປັນ Java class ດີກວ່າ Java class ເນາະ. ໂອເຄ Java class ໃນຕົວນີ້ ເຮົາຊິໃສ່ຊື່ Java class ຂໍໂທດເດີ ເຮົາຊິໃສ່ Java class ເຮົາຊິໃສ່ຊື່ class ຕົວນີ້ຊື່ວ່າ name handler ເນາະ ແລ້ວໃສ່ຕົວນີ້ວ່າ ໃສ່ຊື່ວ່າ dot org dot my package dot org ຕົວຢ່າງວ່າ my package dot hello ຕົວຢ່າງຊີ້ເນາະ ແລ້ວກົດຄຳວ່າ finished ເຮົາຊິໄດ້ຟອມຕົວນີ້ຂຶ້ນມາ. ໂອເຄ ເຮົາຊິໄດ້ ບໍ່ແມ່ນ ເຮົາຊິໄດ້ class ນີ້ຂຶ້ນມາເນາະ ເຮົາຊິໄດ້ class ນີ້. ໂອເຄ ຕົວນີ້ເຮົາໄດ້ເປັນ ປະກາດເປັນຊື່ package ເນາະ ເຮົາຊິໄດ້ຟອມຕົວນີ້ຂຶ້ນມາເນາະ. ໂອເຄ ອັນນີ້ໃນຟອມ handler ນີ້ ອັນນີ້ເຮົາຊິມາສ້າງ constructor ຕົວໜຶ່ງເນາະ constructor ເນາະ ໃນ constructor ເຮົາຊິສ້າງຊີ້. ໂອເຄ ສ້າງ constructor ເຮົາກົດ all ເນາະ all ແລ້ວກໍ insert ເນາະ all ແລ້ວ insert ມັນຈະໄດ້ຕົວນີ້ຂຶ້ນມາເນາະ constructor. ໂອເຄ ຄລິກໃສ່ນີ້ constructor ຈະໄດ້ constructor ມາວ່າງຂຶ້ນມາຊີ້ເນາະ. Constructor ຕົວນີ້ເຮົາຊິຂຽນໃສ່ຊື່ວ່າ ໂອ້ ທາງຊິເບິດ ເຮົາຊິຂຽນໃສ່ຊື່ວ່າ public name handler ເຮົາໃສ່ນີ້ ເຮົາໃສ່ບອກວ່າ name ເທົ່າກັບ name ເທົ່າກັບ null. ໂອເຄ ໃນຕົວນີ້ເຮົາຕ້ອງປະກາດເນາະ private string ກ່ອນ name ເນາະ ໃຫ້ເປັນ name. ໂອເຄ name ເທົ່າກັບ 0 ເຮົາສ້າງຕົວນີ້ຂຶ້ນມາເນາະ. ໂອເຄ ຈາກນັ້ນ ລຸ່ມມານີ້ເນາະ ເຮົາຊິມາ add setter and getter ເນາະ ເຮົາກົດ all insert ເນາະ ເຮົາຊິໄດ້ຕົວນີ້ຂຶ້ນມາເນາະ. ເຮົາຊິບອກວ່າ setter and getter ເນາະ getter and setter ເນາະ ເຮົາຂຽນຄືນີ້ເນາະ ຄລິກຕົວນີ້ປຸບ ເຮົາໝາຍເອົາທັງສອງຕົວນີ້ເນາະ. ໂອເຄ ແລ້ວກົດ generate ນີ້ເຮົາຊິໄດ້ setter and getter name ຂຶ້ນມາເລີຍທັນທີເນາະ. ຕົວນີ້ເອົາເປັນວ່າສຳເລັດເນາະ. ໂອເຄ ເຊບໄປ. ໂອເຄ ຮຽບຮ້ອຍເນາະ ໃນການສ້າງ class ຂອງຕົວນີ້ ສະເພາະຊິມາ handle ເລື່ອງ names ເນາະ. ຈາກນັ້ນເຮົາຊິມາສ້າງ ກີ້ນີ້ເຮົາບອກວ່າຕົວນີ້ JSP ນີ້ເນາະ JSP ນີ້ ເຮົາຊິມາໃຫ້ໄປຫາຄຳວ່າ response JSP. ໂອເຄ ເພາະສະນັ້ນເຮົາຊິສ້າງໄຟລ໌ຕົວ JSP ນີ້ຂຶ້ນມາເນາະ. ໂອເຄ ບໍ່ແມ່ນ ສ້າງໄຟລ໌ຕົວ response JSP ນີ້ຂຶ້ນມາເນາະ JSP ນີ້ຂຶ້ນມາເນາະ. ໃນສ້າງຕົວນີ້ນີ້ກະ ເຮົາກໍຈະກົດເມົາສ໌ຂ້າງຂວາ ໂອເຄ ແລ້ວກໍ new ແລ້ວກໍ JSP file ເນາະ. ໃນນີ້ໃສ່ວ່າ response ເນາະ response folder ມາ ມັນຈະ finished. ໂອເຄ ເຮົາກໍຈະໄດ້ຕົວນີ້ຂຶ້ນມາເນາະ. ເຮົາສັງເກດເນາະ ເຮົາຊິໄດ້ຕົວນີ້ຂຶ້ນມາ. ໂອເຄ ໃນຕົວນີ້ນີ້ ໃນຕົວນີ້ນີ້ ເຮົາຊິຂຽນ ເຮົາສັງເກດວ່າມັນຢູ່ນຳກັນເນາະ ເພາະວ່າເຮົາ action ນີ້ມາຕົວນີ້ ແຕ່ວ່າຕົວນີ້ຈະເປັນສະເພາະ name handler ທີ່ເຮົາ add ຂຶ້ນມາເນາະ. ໂອເຄ ໃນນີ້ເຮົາຈະມາເບິ່ງຢູ່ໃນ JSP. ໂອເຄ JSP ເຮົາຈະສັງເກດເຫັນຢູ່ນີ້ເນາະ. ໂອເຄ JSP ເຮົາຢູ່ໃນຂ້າງ ອັນນັ້ນໃນ palette ນີ້ຢູ່ໃນຂ້າງຂວາມືເຮົາເຊັ່ນ JSP ເຮົາຄລິກຕົວນີ້ບອກວ່າ use bean. ໂອເຄ use bean ນີ້ use bean ໃນ use bean ນີ້ ID ເຮົາຊິຂຽນ ອັນນ່າ ໃສ່ວ່າ my bean my bean class ຊິໃສ່ວ່າ class ຊິໃສ່ວ່າຫຍັງ ອັນນັ້ນນະ dot org dot my package ເນາະ ເອົາຫຍັງ ໃສ່ຊື່ name handler ເນາະ class name ເອົາອັນນັ້ນ class ໃສ່ຊື່ວ່າ dot hello ເນາະ ນີ້ເນາະ ໂອເຄ ມັນເຈີແລ້ວມັນຈຶ່ງຊິໃຫ້ກົດໂອເຄໄດ້ເນາະ. ເຮົາໃຊ້ຄຳວ່າເປັນ session ເນາະ ກົດໂອເຄໃສ່ໄດ້ນີ້ ໂອເຄ ມັນຈະໄດ້ຕົວນີ້ຂຶ້ນມາເນາະ ໂອເຄ ມັນຈະໄດ້ JSP use bean ຫຍັງຕ່າງປະມານນັ້ນ ເພາະວ່າເຮົາໄດ້ຂຶ້ນມາ. ຫຼັງຈາກນັ້ນເຮົາເຮັດໃດບາດນີ້ນະ ຫຼັງຈາກຕົວນີ້ໄດ້ມາແລ້ວເນາະ ໂອເຄ ໄດ້ມາແລ້ວ ເຮົາກົດ enter ລົງມາ ໂອເຄ ໃນເບື້ອງນີ້ເຮົາຊິ set ກ່ອນເນາະ ເບື້ອງນີ້ເຮົາຈະ use bean ເຮົາຈະ set bean property ນະ ເຮົາຊິຄລິກ ເຮົາຍ້າຍມາໃສ່ນີ້ເລີຍເນາະ ແລ້ວກໍໃສ່ຄຳວ່າ bean name ເນາະ bean name ນີ້ bean name ນີ້ໃສ່ bean name ນີ້ໃສ່ອັນນັ້ນ my bean my bean property value ນີ້ບໍ່ໃສ່ຫຍັງ ເອົາຕົວນີ້ເນາະ ໂອເຄ ກົດໂອເຄ ວ່າງໆເນາະ ຊີ້ເນາະ ປະມານນີ້ເນາະ ໂອເຄ ມັນ set property ໄປແລ້ວ. ຫຼັງຈາກນັ້ນເຮົາຊິໃສ່ ເພາະວ່າໃນບ່ອນວ່າ hello ນີ້ ເຮົາຊິເອົາໂຕ get bean ມາໃສ່ເນາະ get bean property ເຮົາວາງໃສ່ຕົງນີ້ເລີຍເນາະ ຈຶກເນາະ ເບິ່ງສັງເກດເນາະ ຢູ່ຂ້າງໆນີ້ເນາະ. ໃນນີ້ເຮົາຊິບອກວ່າ bean name ເນາະ bean name ຕົວນີ້ກໍໃສ່ວ່າ my bean ເນາະ ແລ້ວກໍໃສ່ name ເນາະ ໂອເຄ ກົດໂອເຄນະ ເຮົາໄດ້ຈັ່ງຊີ້ເນາະ ຮຽບຮ້ອຍໜ້ອຍເນາະ save ມີເທົ່ານີ້ເນາະ. ຫຼັງຈາກນັ້ນເຮົາໄປລອງ run ເບິ່ງກໍແລ້ວກັນເນາະ run ໄວ້ພີ້ refresh ຕົວນີ້ຂຶ້ນມາເນາະ ເຮົາຊິລອງຂຽນ John Smith oops oh what happened ໂອເຄ ມັນກໍ run ໃໝ່ເລີຍເນາະ ໂອເຄ ກົດ file run ໃນທີ່ນີ້ເນາະ run ໃໝ່ compile ໃໝ່ເລີຍເນາະ ບໍ່ສາມາດໃສ່ ໂອເຄ ເຮົາຂຽນ John Smith ເປັນຫຍັງເນາະ response JSP ໂອ້ response ຂ້ອຍຂຽນຫຍັງຜິດໃນນີ້ JSP ແຕ່ວ່າ idiot JSP ໂອເຄ response JSP ຜິດແຕ່ນານໆ ແຍ່ທີ່ສຸດເລີຍ ໂອເຄ John Smith ໂອເຄ ເຮົາຊິ submit ເຮົາ hello ຄື John Smith ລົງມາ hello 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 John Smith ລົງມາ ໂອເຄ name hello ຊື່ ອ້າວ ເປັນຫຍັງ ລອງ JSP response JSP my bean name my bean property name property ຕົວນີ້ເປັນ name ຄືກັນເອງ name hello package hello get property name my bean property name yeah ເນາະ John Smith hello John Smith ເນາະ ໂອເຄ ຢ່າລືມວ່າ ໂອເຄ ຕົວນີ້ເນາະ check ເນາະ submit ໂອເຄ here ຢ່າລືມໄປໃສ່ ເມື່ອກີ້ມັນ generate automatic ເນາະ ເມື່ອກີ້ນີ້ມັນມີ value ຢູ່ນີ້ເນາະ ບໍ່ໃຫ້ໃສ່ value ຢູ່ນີ້ເນາະ ໂອເຄ ເພາະມັນ generate automatic ເນາະ. ສຳລັບບົດຮຽນຕົວນີ້ຫວັງວ່າຊິເຂົ້າໃຈເນາະ take care ງ່າຍເນາະ ຫາກແຕ່ວ່າສັບສົນກວ່າ PHP ໜ້ອຍໜຶ່ງ.